ເຈຍ ອັນນີ້ເດີ ສຳລັບຊາວໄຮ່ຊາວສວນ ຫຼືວ່າຜູ້ໃດຢາກໄປເອເຮືອນເອຊານກໍງາມເນາະ ໂຕນີ້ທົນທານດີພີ່ນ້ອງ ເພາະວ່າເຊີບສະແກນໄດ້ໄປຄັດເລືອກເອົາສິນຄ້າທີ່ຄຸນນະພາບດີ ນຳມາສະເໜີມາຍັງ FC ຫຼືວ່າລູກຄ້າຢູ່ຕ່າງແຂວງສາມາດສົ່ງໄດ້ເດີ. ແລະອີກໜຶ່ງຄື ອັນນີ້ແມ່ນກະຄອງແມ່ນບໍ່? ກະຄອງບ້ານເຮົາເນາະ ອັນນີ້ເຮົາເອົາໄວ້ໂຊກະງາມ ຫຼືວ່າເຮົາຊິອັນນັ້ນໄປຫາປູຫາປາກະໄດ້ໂຕນີ້ເນາະ. ແລະອັນນີ້ແມ່ນກະເຈາະເນາະ ກະເຈາະດັ້ງເດີມເລີຍໂຕນີ້ ກະເຈາະດັ້ງເດີມທີ່ພີ່ນ້ອງຊົນເຜົ່າຕະຫຼຽງເຮົາມັກຈັກສານ ເພາະວ່າເຂົາເຈົ້າ ເວລາຮູດເຂົ້າເນາະ ເວລາຮູດເຂົ້າເຂົາເຈົ້າເອົາໂຕນີ້ໄປໃຊ້ກຸມ 10 ປີ ໝອດບໍ່ເຈາະ ໂຕນີ້ງາມຫຼາຍ. ແລ້ວຈະເປັນຜ້າແພ ອັນນີ້ແມ່ນຜ້າແພທີ່ວ່າຊົນເຜົ່າຕະຫຼຽງເຮົາຕ່ຳເອງ ອັນນີ້ແມ່ນເປັນເອກະລັກຂອງຊົນເຜົ່າຕະຫຼຽງ ການນຸ່ງຖືແບບຄືເຊີບສະແກນໄດ້ໃສ່ນີ້ເນາະ ອັນນີ້ແມ່ນເປັນເອກະລັກຂອງຊົນເຜົ່າຕະຫຼຽງເຮົາ. ອັນນີ້ແມ່ນສິ້ນເນາະ ສິ້ນສຳລັບຜູ້ຍິງເດີ ງາມ. ອັນນີ້ແມ່ນລາຄາເປັນກັນເອງ ສາມາດລົມທາງຂໍ້ຄວາມໄດ້ເນາະ ແຊັດທາງຂໍ້ຄວາມສ່ວນຕົວເຮົາເລີຍ. ແລະອີກໜຶ່ງຄືສິນຄ້າ ອັນນີ້ແມ່ນເຮົາໄດ້ນຳເຂົ້າມາຫຼາຍປີແລ້ວພີ່ນ້ອງເນາະ ຝາກສົ່ງທົ່ວປະເທດລາວເນາະ ເປັນສຽງແຄນ ແຄນລາວເຮົານີ້ແຫຼະພີ່ນ້ອງ ມີຫຼາຍລຸ້ນຫຼາຍລາຄາໃຫ້ທ່ານເລືອກ ເພາະວ່າເຊີບສະແກນເອງເປັນຜູ້ຜະລິດເອງເນາະ ຂາຍຈຳໜ່າຍຝາກທຸກແຂວງທົ່ວປະເທດລາວເຮົາ. ຜູ້ໃດມີຄວາມສົນໃຈສາມາດສັ່ງຊື້ໄດ້ເລີຍ. ແລະອີກໜຶ່ງຢ່າງຄືຫວີຫາ ໂຕນີ້ຫວີຫາເຫົາ ກຳຈັດເຫົາເນາະ ທຳຄວາມສະອາດຂອງເຫົາເນາະ ທຳຄວາມສະອາດຂອງທຸກຄົນ ນ້ອງນ້ອຍ ຜູ້ໃຫຍ່ ຜູ້ຍິງ ໃຊ້ໄດ້ເບິດ. ໂຕນີ້ກຳຈັດເຫົາໄດ້ດີ 100% ເລີຍໂຕນີ້ເດີ. ອັນນີ້ແມ່ນຫາເຫົາ ຜູ້ໃດສົນໃຈຢາກໄດ້ ເຮົາຝາກຕ່າງແຂວງກໍຝາກເດີພີ່ນ້ອງເດີ.